ຄົນຈີນຢາກໄດ້ສັນຊາດລາວ ເອົາເງິນມາ 1000 ຫຼຽນ 3000 ຫຼຽນ ແລ່ນເອກະສານໃຫ້ ຂາຍສັນຊາດໃຫ້ ຫາຄວາມຜິດຖືກຊົ່ວດີໃນສະໝອງບໍ່ຄ່ອຍມີ. ເວລາທີ່ພວກຂ້າພະເຈົ້າຕັ້ງຄຳຖາມ, ສິ່ງທີ່ຄົນພວກນີ້ຕອບກັບມາຄື ບໍ່ຈັກແລ້ວ, ບໍ່ສົນອີ່ຫຍັງ, ວຽກງານກະເຮັດໄປຕາມຜູ້ໃຫຍ່, ຜູ້ໃຫຍ່ພາເຮັດອີ່ຫຍັງລະກະເຮັດ, ເຮັດພໍແລ້ວສາມມື້ເທົ່ານັ້ນລະກະພໍ. ສ່ວນໂຕເອງໄດ້ໂອກາດລ່ຳລວຍ ກະກອບໂກຍເອົາ, ບໍ່ສົນໃຈຄວາມຜິດຖືກຊົ່ວດີ, ທັງໆທີ່ເປັນພະນັກງານທະຫານຕຳຫຼວດແທ້ໆ. ພໍ່ແມ່ພີ່ນ້ອງ, ພື້ນແຜ່ນດິນນີ້ແມ່ນບັນພະບຸລຸດຂອງພວກເຮົາຕັ້ງໃຈທີ່ຈະປົກປັກຮັກສາ ແລະ ສືບຕໍ່ຊົ່ວລູກຊົ່ວຫຼານ ໃຫ້ຄົນລາວມີແຜ່ນດິນຢູ່. ເປັນໜ້າທີ່ຂອງພວກເຮົາທີ່ຈະປົກປັກຮັກສາ ແລະ ສືບຕໍ່. ຂ້າພະເຈົ້າກໍເປັນນັກຮຽນຄົນໜຶ່ງທີ່ຮຽນຢູ່ ມສ ທ່າແຂກ ແຂວງຄຳມ່ວນ. ກໍຢາກຝາກຖາມເຖິງຂັ້ນເທິງວ່າປະເທດເຮົານີ້